ນ້ອງໆ, ມື້ນີ້ມາພົບກັບອາຈານອີກແລ້ວ ກັບວິຊາເຄມີສາດຊັ້ນ ມ.7. ມື້ນີ້ອາຈານຈະພານ້ອງໆມາແກ້ບົດສອບເສັງເກົ່າ ເຊິ່ງຈະເປັນບົດສອບເສັງວິຊາເຄມີສາດປີ 2020-2021. ເຮົາມາເບິ່ງຂໍ້ທີ 1 ກັນເລີຍ. ຂໍ້ທີ 1 ຄຳຖາມຖາມວ່າ ທາດ A B ແລະ C ທຳປະຕິກິລິຍາກັນເກີດເປັນທາດປະສົມ A B C ຕາມສົມຜົນລຸ່ມນີ້ A ບວກ B ບວກ C ບວກ D ໄດ້ A B C. ຮູ້ວ່າເລກອັນດັບຂອງປະຕິກິລິຍາມີຄ່າເທົ່າ 2 0 ແລະ 1 ເມື່ອປຽບທຽບກັບທາດ A B ແລະ C ຕາມລຳດັບ, ກົດເກນອັດຕາຂອງປະຕິກິລິຍາດັ່ງກ່າວຂຽນແນວໃດ? ຂຽນແນວໃດ? ຂໍ້ນີ້ບໍ່ຍາກເລີຍແມ່ນບໍ່ນ້ອງໆ? ເຮົາມີແຕ່ຂຽນຫຍັງ? ຂຽນອັນດັບແທນໃສ່. ປົກກະຕິເຮົາຈະຂຽນກົດເກນອັດຕາຈາກຫຍັງ? ຈາກທາດຕັ້ງຕົ້ນແມ່ນບໍ່? R ເທົ່າກັບ K ຄ່າຄົງທີ່ອັດຕາຄູນຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ທັງໝົດໃນສົມຜົນກໍຄື A ຫຍັງ? B ແລະ C ແມ່ນບໍ່? ບັດນີ້ ຖ້າເຮົາຍັງບໍ່ທັນຮູ້ວ່າອັນດັບເທົ່າກັບເທົ່າໃດ ເຮົາກໍຂຽນຫຍັງ? ຂຽນຕົວລັບໃສ່ ຢ່າງເຊັ່ນ ອາດຈະເປັນ x y z ແຕ່ວ່າຢູ່ໃນນີ້ເພິ່ນບອກມາເລີຍວ່າອັນດັບຂອງຫຍັງ? ອັນດັບຂອງ A B ແລະ C ເທົ່າໃດ? ເທົ່າ 2 ເທົ່າຫຍັງ? ເທົ່າ 0 ແລ້ວກະເທົ່າ 1 ແມ່ນບໍ່? ອີ່ຫຍັງກໍຢ່າທີ່ຂຶ້ນກຳລັງ 0 ມັນຈະມີຄ່າເທົ່າໃດ? ນ້ອງໆຍັງຈື່ໄດ້ບໍ່? ເທົ່າກັບ 1 ແມ່ນບໍ່? ຖ້າເທົ່າກັບ 1 ຄູນອີ່ຫຍັງ ມັນກໍຈະເທົ່າຕົວນັ້ນ. ດັ່ງນັ້ນ ນ້ອງໆພໍຈະຮູ້ຄຳຕອບແລ້ວຫຼືຍັງວ່າຂໍ້ໃດຖືກຕ້ອງ? ດັ່ງນັ້ນ ຄຳຕອບຂອງຂໍ້ນີ້ກໍຈະເປັນອີ່ຫຍັງ? ອັດຕາການເກີດປະຕິກິລິຍາເທົ່າ K ຄູນດ້ວຍ A ຂຶ້ນກຳລັງ 2 ແລະ ຄູນດ້ວຍຫຍັງ? ດ້ວຍ C ແມ່ນບໍ່? ເພາະວ່າຫຍັງ? ເພາະວ່າ B ຂຶ້ນກຳລັງ 0 ແລະ B ເທົ່າ 1. ໃນນີ້ ຂໍ້ໃດຖືກຕ້ອງ? ກໍຕ້ອງເປັນຂໍ້ ຂ ໄຂ່ ແມ່ນບໍ່? What's that? ເຮົາມາເບິ່ງຂໍ້ທີ 2. ຂໍ້ທີ 2 ຄຳຖາມຖາມວ່າ ທາດລະລາຍນາຕີອອມຮີດຣອກຊິດມີຄວາມເຂັ້ມຂຸ້ນ 9.6% ໂດຍມວນສານຕໍ່ມວນສານມີຄວາມໜາແໜ້ນ 1.25 ກຣາມຕໍ່ຊັງຕີແມັດກ້ອນ ຈະມີຄວາມເຂັ້ມຂຸ້ນເທົ່າໃດໂມນຕໍ່ເດຊີແມັດກ້ອນ? ເຮົາມາເບິ່ງ ໂຕນີ້ແມ່ນການປ່ຽນແປງຫົວໜ່ວຍຄວາມເຂັ້ມຂຸ້ນ ແມ່ນຫຼືບໍ່ແມ່ນ? ແມ່ນບໍ່? ມັນຄືການປ່ຽນຫົວໜ່ວຍຄວາມເຂັ້ມຂຸ້ນ. ສິ່ງທີ່ເຮົາຮູ້ຈາກໂຕນີ້ແມ່ນເຮົາຮູ້ຫຍັງແດ່? ໂຕທີໜຶ່ງເລີຍ ເຮົາຮູ້ຄວາມເຂັ້ມຂຸ້ນເປັນເປີເຊັນ. ອາຈານໃສ່ເປັນເປີເຊັນໂດຍ M ຕໍ່ M ມີຄ່າເທົ່າໃດ? 9.6% ແມ່ນບໍ່? ມີຄວາມໜາແໜ້ນ D ເທົ່າ 1.25 ກຣາມຕໍ່ຊັງຕີແມັດ 3. ຊອກຫາຫຍັງ? ຊອກຫາຄວາມເຂັ້ມຂຸ້ນເປັນໂມນຕໍ່ລິດ ຫຼື ຄວາມເຂັ້ມຂຸ້ນ ສັນຍະລັກດ້ວຍ C ກໍຄືຄວາມເຂັ້ມຂຸ້ນທີ່ມີຫົວໜ່ວຍເປັນໂມນຕໍ່ລິດຫັ້ນ ວ່າຈະມີຄ່າເທົ່າໃດ ແມ່ນບໍ່? ເຮົາມາເບິ່ງສູດ ສູດປ່ຽນ ນ້ອງໆຍັງຈື່ໄດ້ບໍ່? ສູດປ່ຽນ ປ່ຽນຫຍັງ? ສູດປ່ຽນເປີເຊັນໄປເປັນໂມນຕໍ່ລິດ ຄືຫຍັງ? C ໂມນຕໍ່ລິດເທົ່າເປີເຊັນຄູນດ້ວຍ 10 ຄູນດ້ວຍຄວາມໜາແໜ້ນ ແລ້ວສ່ວນໃຫ້ມວນສານໂມເລກຸນຂອງທາດຖືກລະລາຍ ແມ່ນບໍ່? ບາດນີ້ມວນສານໂມເລກຸນຂອງຫຍັງ? ຂອງນາຕີຮິດຣົກຊິດ M ໃຫຍ່ຂອງ NaOH ເທົ່າກັບ 40 ກຣາມຕໍ່ໂມນ ແມ່ນບໍ່? ຫຼັງຈາກເຮົາແທນຄ່າໃສ່ ເຮົາຈະໄດ້ເທົ່າໃດ? ເປີເຊັນເທົ່າ 9.6 ເປີເຊັນ ຄູນດ້ວຍ 10 ຄູນດ້ວຍ D D ເທົ່າເທົ່າໃດ? 1.25 ແມ່ນບໍ່? ສ່ວນໃຫ້ 40 ກຣາມຕໍ່ໂມນ. ສຸດທ້າຍແລ້ວເຮົາຈະໄດ້ຜົນລັບອອກມາເປັນຫຍັງ? 10 ຄູນ 1.25 ເປັນ 12.5 ຄູນໃຫ້ 9.6 120 ແມ່ນບໍ່? 120 ຫານດ້ວຍ 40 ກໍຈະເທົ່າກັບ 3 ນັ້ນເອງ. ສະແດງວ່າຕ້ອງເປັນ 3 ໂມນຕໍ່ລິດ. ຄຳຕອບຂໍ້ນີ້ຈຶ່ງເປັນຂໍ້ ງ ງົວ. ນ້ອງໆວ່າຍາກບໍ່? ອາຈານວ່າບໍ່ຄ່ອຍຍາກ. ເຮົາມາເບິ່ງຂໍ້ຖັດໄປ ຂໍ້ທີ 3. ຂໍ້ທີ 3 ຄຳຖາມຖາມວ່າ ສົມຜົນປະຕິກິລິຍາທີ່ກຳນົດໃຫ້ກາສຮີໂດຣເຊນປະຕິກິລິຍາກັບກາສນີໂຕຣເຊນ ແລ້ວໄດ້ກາສອຳໂມເນຍ ມີຄ່າຄົງທີ່ດຸ່ນດ່ຽງເທົ່າ 4.5 ແລະ ຄວາມເຂັ້ມຂຸ້ນຂອງກາສຮີໂດຣເຊນ ແລະ ນີໂຕຣເຊນ ຢູ່ພາວະດຸ່ນດ່ຽງເທົ່າກັບ 1 ແລະ 2 ຕາມລຳດັບ. ຄວາມເຂັ້ມຂຸ້ນຂອງກາສອຳໂມເນຍມີຄ່າເທົ່າເທົ່າໃດໂມນຕໍ່ລິດ? ຂໍ້ນີ້ເປັນການດຸ່ນດ່ຽງ ອັນນີ້ໜ້າຈະເປັນລູກສອນ ໜ້າຈະຜິດເດີພວກຫຼານ. ການດຸ່ນດ່ຽງຈະຕ້ອງເປັນລູກສອນໄປກັບ ອັນນີ້ແປງນິດໜຶ່ງ. ດຽວເຮົາມາເບິ່ງຂໍ້ມູນ. ຮູ້ຫຍັງ? ແນ່ນອນຮູ້ສົມຜົນ ເຂົາເຈົ້າຂຽນໃຫ້ອີກ. ຮູ້ຄ່າ K ເທົ່າກັບ 4.5 ຮູ້ຫຍັງ? ຄວາມເຂັ້ມຂຸ້ນຂອງກາສຮີໂດຣເຊນເທົ່າກັບ 1 ໂມນຕໍ່ລິດ. ຄວາມເຂັ້ມຂຸ້ນຂອງກາສນີໂຕຣເຊນເທົ່າກັບ 1 ໂມນຕໍ່ລິດ. ສິ່ງທີ່ໂຈດຕ້ອງການແມ່ນຫຍັງ? ຄວາມເຂັ້ມຂຸ້ນຂອງກາສອຳໂມເນຍ ແມ່ນບໍ່? ຊອກຫາ NH3 ຈະເທົ່າເທົ່າໃດ? ນ້ອງໆຍັງຈື່ໄດ້ບໍ່ວ່າການຂຽນຄ່າຄົງທີ່ດຸ່ນດ່ຽງແມ່ນຂຽນຈາກໃສ? ຍັງຈື່ໄດ້ບໍ່? ຈາກສົມຜົນແມ່ນບໍ່? ຈາກສົມຜົນ. ສົມຜົນແລ້ວຄ່າ K ນີ້ ຄ່າ Kc ຄືຄ່າຄົງທີ່ດຸ່ນດ່ຽງທີ່ໄດ້ຈາກຄວາມເຂັ້ມຂຸ້ນນັ້ນເອງ ຈະຕ້ອງເທົ່າກັບຄວາມເຂັ້ມຂຸ້ນຂອງຫຍັງ? ຄວາມເຂັ້ມຂຸ້ນຂອງຜະລິດຕະພັນຂຶ້ນກຳລັງເລກຈຳນວນໂມນຂອງມັນ ກໍຄືເລກຢູ່ທາງໜ້າ ເລກທີ່ໃຊ້ຊັ່ງຊານັ້ນເອງ ຫານໃຫ້ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນຂຶ້ນກຳລັງເລກຊັ່ງຊາ. ທາດຕັ້ງຕົ້ນມີຫຍັງແດ່? ກາສຮີໂດຣເຊນ ແລະ ກາສນີໂຕຣເຊນ ແມ່ນບໍ່? ສິ່ງທີ່ເຈົ້າຕ້ອງການຄືຫຍັງ? ຜະລິດຕະພັນ. ບາດນີ້ເຮົາກໍມີແຕ່ແທນຄ່າໃສ່ເລີຍ. ແທນຄ່າໃສ່ ເຊິ່ງເຮົາຮູ້ແລ້ວວ່າຄ່າ K ເທົ່າເທົ່າໃດ? 4.5 ເທົ່າກັບສິ່ງທີ່ໂຈດຕ້ອງການ ຫານດ້ວຍຄວາມເຂັ້ມຂຸ້ນຂອງກາສຮີໂດຣເຊນແມ່ນເທົ່າ 1 ກຳລັງ 3, 1 ກຳລັງ 3 ອອກເທົ່າໃດ? ແນ່ນອນອອກ 1 ແມ່ນບໍ່? ແລະ ຄວາມເຂັ້ມຂຸ້ນໃນກາສນີໂຕຣເຊນຄື 2 ອາຈານຂຽນຜິດບໍ່ນີ້ພວກຫຼານ? ກາສນີໂຕຣເຊນແມ່ນ 2 ກຳລັງ 1 ກໍເທົ່າກັບ 2 ສຸດທ້າຍເຮົາຈະໄດ້ເປັນ 4.5 ຄູນດ້ວຍ 2 ເປັນ 9 ເທົ່າກັບຄວາມເຂັ້ມຂຸ້ນຂອງ NH3 ກຳລັງ 2. ຈະເທົ່າກັບຫຍັງ? ຕ້ອງເຮັດໃຫ້ 9 ເປັນ 3 ກຳລັງ 2 ເທົ່າກັບ NH3 ກຳລັງ 2 ແລ້ວກໍຫອນ 2 ອອກ. ສຸດທ້າຍ ຄວາມເຂັ້ມຂຸ້ນຂອງ NH3 ຈະເທົ່າເທົ່າໃດ? ເທົ່າກັບ 3 ນັ້ນເອງ. ດັ່ງນັ້ນ ຄຳຕອບຂໍ້ນີ້ຄວນເປັນຂໍ້ໃດດີ? ຄຳຕອບຂໍ້ນີ້ຄວນເປັນຂໍ້ ກ ໄກ່ ແມ່ນບໍ່? ສຸດທ້າຍຄວາມເຂັ້ມຂຸ້ນຂອງກາສອາໂມເນຍຈະເທົ່າກັບ 3 ໂມຕໍ່ລິດ. ມາເບິ່ງຂໍ້ທີ 4 ຂໍ້ທີ 4 ເປັນທິດສະດີ. ທິດສະດີຖາມວ່າ ນັກວິທະຍາສາດທ່ານໃດທີ່ນິຍາມກ່ຽວກັບອາຊິດ ແລະ ບາເຊີດັ່ງນີ້? ອາຊິດຄືທາດທີ່ສາມາດຮັບຄູ່ເອເລັກໂຕນ ແລະ ບາເຊີຄືທາດທີ່ສາມາດໃຫ້ຄູ່ເອເລັກໂຕນ. ຍ້ອນກັບຄືນໄປ, ທິດສະດີອາຊິດບາເຊີມີຢູ່ສາມທິດສະດີ. ທິດສະດີທີໜຶ່ງຈະເວົ້າເລື່ອງການລະລາຍໃນນ້ຳ, ແມ່ນບໍ່? ທິດສະດີທີສອງແມ່ນເວົ້າເລື່ອງການໃຫ້ ແລະ ຮັບໂປຣໂຕນ. ທິດສະດີທີສາມເວົ້າເລື່ອງການໃຫ້ ແລະ ຮັບຄູ່ເອເລັກໂຕນ. ພໍຈື່ໄດ້ບໍ່? ທິດສະດີທີ່ເວົ້າເລື່ອງການລະລາຍໃນນ້ຳແມ່ນອາເຣນີອຸສ. ທິດສະດີທີສອງທີ່ເວົ້າເລື່ອງການໃຫ້ ແລະ ຮັບໂປຣໂຕນ ກໍຄືທ່ານເບີນສະເຕັດ ແລະ ທ່ານລາວລີ. ສຸດທ້າຍ, ທິດສະດີທີ່ບອກວ່າອາຊິດຄືທາດທີ່ຮັບຄູ່ເອເລັກໂຕນ ແລະ ບາເຊີຄືທາດທີ່ໃຫ້ຄູ່ເອເລັກໂຕນ ນັ້ນກໍຄືລູວິສນັ້ນເອງ. ດັ່ງນັ້ນ, ຄຳຕອບຂອງຂໍ້ 4 ຈຶ່ງເປັນຂໍ້ ກ ໄກ່. ມາຕໍ່ຂໍ້ທີ 5 ກັນ. ຂໍ້ທີ 5 ຄຳຖາມຖາມວ່າ ຂໍ້ຄວາມໃດລຸ່ມນີ້ບອກໄດ້ຖືກຕ້ອງກ່ຽວກັບຄູ່ອາຊິດບາເຊີ? ກ ໄກ່ ອາໂມເນຍເປັນຄູ່ອາຊິດຂອງອີອົງອາໂມນີອອມ. ຂໍ້ນີ້ຖືກຫຼືບໍ່ຖືກ? ບໍ່ຖືກ. ເພາະວ່າຫຍັງ? ຮູ້ໄດ້ຈັ່ງໃດ? ເບິ່ງຫຍັງ? ເບິ່ງຈຳນວນຮີໂດຣເຊນ. ທາດໃດທີ່ມີຈຳນວນຮີໂດຣເຊນຫຼາຍກວ່າ ແມ່ນຈະຕ້ອງເປັນຄູ່ອາຊິດ ແລະ ທາດທີ່ມີຈຳນວນຮີໂດຣເຊນນ້ອຍກວ່າຈະຕ້ອງເປັນຄູ່ບາເຊີ. ດັ່ງນັ້ນ ຂໍ້ ກ ໄກ່ ຄວນເວົ້າວ່າ NH3 ເປັນຄູ່ບາເຊີຂອງອີອົງອາໂມນີອອມ ຈຶ່ງຈະຖືກຕ້ອງ. ໄປເບິ່ງຂໍ້ ຂ ໄຂ່ ອີອົງຮີໂດຣຟອສຟັດເປັນຄູ່ອາຊິດຂອງອີອົງຟອສຟັດ. ຖືກບໍ່? ຖືກ. ດຽວ ຍັງບໍ່ພໍ ເຮົາລອງໄປເບິ່ງໂຕອື່ນ ເບິ່ງວ່າໂຕອື່ນຖືກຫຼືບໍ່ຖືກ. ອີອົງຮີໂດຣຊູນຟູເປັນຄູ່ບາເຊີ. ອັນນີ້ບໍ່ຖືກ. ອັນນີ້ຖ້າຈະຖືກຕ້ອງເວົ້າວ່າເປັນຄູ່ອາຊິດ ແມ່ນບໍ່? ຂໍ້ ງ ງົວ ອາຊິດກາໂບນິກເປັນຄູ່ບາເຊີ. ອັນນີ້ກໍບໍ່ຖືກຄືກັນ. ຖ້າຢາກໃຫ້ຖືກຕ້ອງເວົ້າວ່າເປັນຄູ່ຫຍັງ? ເປັນຄູ່ອາຊິດ ເພາະວ່າມີຈຳນວນຮີໂດຣເຊນຫຼາຍກວ່ານັ້ນເອງ. ດັ່ງນັ້ນ ຄຳຕອບທີ່ຖືກຕ້ອງຂອງຂໍ້ 5 ກໍຕ້ອງເປັນຂໍ້ ຂ ໄຂ່ ແນ່ນອນຢູ່ແລ້ວ. ເຮົາມາເບິ່ງຂໍ້ທີ 6 ກຳນົດໃຫ້ລະດັບໄຟຟ້າມາດຕະຖານຂອງເຄື່ອງປິ່ນເຣດຸກຊົງທີ່ອຸນຫະພູມ 25 ອົງສາເຊ ດັ່ງລຸ່ມນີ້. ມີຫຍັງ? ມີເຫຼັກ ແລ້ວກະມີເງິນ. ເມື່ອນຳເຄື່ອງປິ່ນເຫຼັກຕໍ່ກັບເຄື່ອງປິ່ນເງິນ ເປັນປິ່ນກັນວານິກ ຈະຂຽນແຜນພາບປິ່ນແນວໃດ? ຈະຂຽນແຜນພາບປິ່ນແນວໃດ? ນ້ອງໆ ຄິດວ່າເຮົາຄວນແກ້ໂຈດຂໍ້ນີ້ແນວໃດດີ? ເຮົາຮູ້ຫຍັງແດ່? ຮູ້ E0 ແມ່ນບໍ່? ຮູ້ E0. ເມື່ອເວົ້າເຖິງປິ່ນກັນວານິກ ເມື່ອເວົ້າເຖິງປິ່ນກັນວານິກ ເຮົາຈື່ຫຍັງແດ່ກ່ຽວກັບມັນ? ເຮົາຈະຕ້ອງຈື່ໂຕນີ້ ຈື່ໂຕໃດ? E0 ນ້ອຍ ຈະໃຫ້ອີເລັກຕອນກັບ E0 ຫຼາຍ. ແລ້ວ E0 ນ້ອຍເກີດປະຕິກິລິຍາຫຍັງ? ເກີດປະຕິກິລິຍາຫຍັງ? ອອກຊີເດຊັນ ອອກຊີເດຊັນ ແລ້ວເປັນຂົ້ວຫຍັງ? ເປັນຂົ້ວອາໂນດ. ນ້ອຍເປັນອອກຊີເດຊັນ ເປັນຂົ້ວອາໂນດ. ດັ່ງນັ້ນ ນ້ອງໆປຽບທຽບໄດ້ບໍ່? E0 ໂຕໃດນ້ອຍ ແລະ E0 ໂຕໃດຫຼາຍກວ່າ ລະຫວ່າງລົບ 0.44 ໂວນ ກັບບວກ 0.80 ໂວນ ອັນໃດນ້ອຍ ອັນໃດຫຼາຍກວ່າ? ເຮົາມາຂຽນຈາກຂໍ້ມູນ ຂໍ້ມູນ ເຄິ່ງປິ່ນເຫຼັກເປັນອາໂນດ ອາໂນດ ເຄິ່ງປິ່ນເງິນ ເຄິ່ງປິ່ນເງິນເປັນກາໂຕດ ແມ່ນບໍ່? ແລ້ວຫຼັກການການຂຽນປິ່ນກັນວານິກຄື ເພິ່ນຈະຂຽນໂຕໃດຂຶ້ນກ່ອນ? ຂຽນຂົ້ວອາໂນດ ແລ້ວຕາມດ້ວຍ ແລ້ວຕາມດ້ວຍກາໂຕດ. ດັ່ງນັ້ນ ການຂຽນແຜນພາບປິ່ນທີ່ຖືກຕ້ອງຈະຕ້ອງຂຽນຫຍັງ? ຂຽນຫຍັງ? FeS ແມ່ນບໍ່? ຂັ້ນດ້ວຍ Fe2 ບວກ ແລ້ວຂັ້ນດ້ວຍຂົ້ວເກືອ. ມາເບິ່ງເງິນ ເງິນກໍຈະຕ້ອງເປັນຫຍັງ? Ag ທີ່ເປັນຫຍັງ? Ag ທີ່ເປັນອີອົງ ອີອົງບວກ 1 ແມ່ນບໍ່? ຖ້າເຮົາຫ້ອຍ ເຮົາຈະຫ້ອຍ Aq ຕົວນີ້ກໍຫ້ອຍ Aq ຄືກັນ ອາດຈະລືມ ແລ້ວກໍຂັ້ນດ້ວຍ ຕໍ່ມາເປັນ AgS. ອັນນີ້ຄືການຂຽນແຜນພາບປິ່ນກັນວານິກ. ມີແຕ່ອັນທີໜຶ່ງ ນ້ອງໆຈື່ໄວ້ວ່າ ຖ້າເປັນປິ່ນກັນວານິກ ຂົ້ວໃດຈະໃຫ້ຂົ້ວໃດ ແລ້ວໄປເບິ່ງຫຼັກການຂອງການຂຽນແຜນພາບຫັ້ນວ່າເພິ່ນວ່າແນວໃດ. ດັ່ງນັ້ນ ຄຳຕອບທີ່ຖືກຕ້ອງກໍຈະເປັນຂໍ້ໃດ? ຂໍ້ ກ ໄກ່ ນັ້ນເອງ ແມ່ນບໍ່? ນ້ອງໆສັງເກດເຫັນບໍ່ວ່າຂໍ້ ຄ ຄວາຍ ກັບຂໍ້ ງ ງົວ ມັນຈະມີຫຍັງ? ຂົ້ວເຊື່ອຍເພີ່ມຂຶ້ນມາກໍຄືປລາຕິນ. ປລາຕິນນີ້ແມ່ນໃຊ້ໃນກໍລະນີທີ່ຫຍັງ? ຂົວໄຟຟ້າບໍ່ມີທາດແຂງ ບໍ່ມີທາດແຂງ ຢ່າງເຊັ່ນ ບໍ່ມີອັນນີ້ນີ້ ອາດຈະເປັນຫ້ອຍຈີ່ ອາດຈະເປັນພາວະກາສ ຫຼື ພາວະເຫຼວ. ຖ້າບໍ່ມີ S ເຮົາຈຶ່ງຈະເພີ່ມປລາຕິນມາໃສ່ ແມ່ນບໍ່? ອັນນີ້ແມ່ນນອກເລື່ອງໜ້ອຍໜຶ່ງ ດຽວເຮົາໄປເບິ່ງຂໍ້ຖັດໄປ. ຂໍ້ທີ 7 ຄຳຖາມຖາມວ່າ ຊີ້ນໝູທີ່ມີທາດບໍແຣັກປົນເປື້ອນຢູ່ ຈະປ່ຽນສີເຈຍຂີ້ໝິ້ນເປັນສີຫຍັງ? ອັນນີ້ຕ້ອງໃຊ້ຄວາມຈື່ຈຳໜ້ອຍໜຶ່ງ. ສີຟ້າ, ສີຂຽວ, ສີອິດ, ສີແດງ. ສີໃດ? ສີອິດແມ່ນບໍ່? ບໍ່ແນ່ໃຈ ຂໍເບິ່ງແປັບໜຶ່ງວ່າເປັນສີອິດແທ້ບໍ່. ອັນນີ້ໜ້າຈະແມ່ນບົດ ປະມານບົດທີເທົ່າໃດນ້ອງໆ ໂຕນີ້ ຈື່ໄດ້ບໍ່? ປະມານບົດທີເທົ່າໃດ? ເຮົາມາເບິ່ງຂໍ້ທີ 7 ຖາມວ່າ ຊີ້ນໝູທີ່ມີທາດບໍແຣັກປົນຢູ່ ຈະປ່ຽນສີເຈຍຂີ້ໝິ້ນເປັນສີຫຍັງ? ເປັນສີຫຍັງ? ໂຕນີ້ໄດ້ໃຊ້ຄວາມຈື່ຈຳໜ້ອຍໜຶ່ງ. ປ່ຽນເປັນສີຟ້າ, ສີຂຽວ, ສີອິດ, ສີແດງ. ປ່ຽນເປັນສີຫຍັງ? ເປັນສີແດງນັ້ນເອງ ແມ່ນບໍ່? ໄປຕໍ່ຂໍ້ 8. ຂໍ້ໃດແມ່ນທາດອາຍຕົ້ນຕໍຂອງປາກົດການເຮືອນແກ້ວ? ປາກົດການເຮືອນແກ້ວ. ຂໍ້ນີ້ ນ້ອງໆວ່າຢູ່ໃນບົດຮຽນເຮົາມີບໍ່? ມີບໍ່? ອາດຈະມີແຫຼະ ອາດຈະມີແຫຼະ. ແຕ່ຖ້າເປັນນ້ອງໆຈະເຮັດຈັ່ງໃດ? ຖ້າສົມມຸດວ່າຄິດວ່າໃນບົດຮຽນບໍ່ໄດ້ເອີ່ຍເຖິງເລື່ອງນີ້. ອັນທີໜຶ່ງເລີຍທີ່ຈະເຮັດໃຫ້ເຮົາເອົາຕົວລອດຈາກການທີ່ມີຄຳຖາມແບບນີ້, ອາຈານວ່າມັນບໍ່ໄດ້ຍາກ, ມີແຕ່ນ້ອງໆຕ້ອງສັງເກດເບິ່ງ, ຕັດຊ້ອຍທີ່ຄິດວ່າບໍ່ແມ່ນອອກ, ຕັດຊ້ອຍທີ່ຄິດວ່າບໍ່ແມ່ນອອກ. ໂຕທີໜຶ່ງ ມາເບິ່ງຂໍ້ ກ ໄກ່ ຂໍ້ ກ ໄກ່ ຂໍ້ ກ ໄກ່ ເກັບໄວ້ກ່ອນ, ຍັງບໍ່ແນ່ໃຈໃນຂໍ້ ກ ໄກ່ເລີຍ. ຂໍ້ ຂ ໄຂ່ ຂໍ້ ຂ ໄຂ່ ອາດຈະ ໄປເບິ່ງຂໍ້ ຄ ຄວາຍ ຂໍ້ ຄ ຄວາຍມີຫຍັງ? ອົກຊີເຈນຊ່ວຍໃຫ້ເກີດປາກົດການເຮືອນແກ້ວບໍ່? ນ້ອງໆວ່າ ໜ້າຈະບໍ່ແຫຼະ, ຂໍ້ນີ້ໜ້າຈະບໍ່ຖືກເນາະ. ເພາະວ່າມີອົກຊີເຈນ, ອົກຊີເຈນບໍ່ໄດ້ເປັນສິ່ງທີ່ເປັນທາດອາຍຕົ້ນຕໍທີ່ເຮັດໃຫ້ເກີດປາກົດການເຮືອນແກ້ວ. ໄປເບິ່ງຂໍ້ ງ ງົວ, ຂໍ້ ງ ງົວມີຫຍັງ? ມີຫຍັງ? ມີນີໂຕຣເຈນ, ນີໂຕຣເຈນຊ່ວຍດັບໄຟໄດ໋. ຊ່ວຍຫຍັງໄດ້ອີກ? ນີ້ ທຸກອັນນີ້ໜ້າສົງໄສໝົດເລີຍ, ແຕ່ໂຕທີ່ບໍ່ຄືທີ່ສຸດໃນນີ້ກໍຄືອີ່ຫຍັງ? ນີໂຕຣເຈນ. ຕັດຊ້ອຍໂຕນີ້ອອກ. ບາດນີ້ເຮົາຈະມາເລືອກລະຫວ່າງຂໍ້ ກ ໄກ່ ກັບຂໍ້ ຂ ໄຂ່. ຂໍ້ ກ ໄກ່ ກັບຂໍ້ ຂ ໄຂ່. ເຮົາມາເບິ່ງຄວາມຄື ແລະ ຄວາມຕ່າງຢູ່ໃນນີ້. ຄວາມຄື ແລະ ຄວາມຕ່າງຢູ່ໃນນີ້. ທຸກອັນຄືກັນເບິດເລີຍ. ຄາບອນໄດອອກໄຊ. ຕໍ່ມາແມ່ນໄນໂຕຣເຈນໄດອອກໄຊ ມີຄືກັນ, ມີຄືກັນ. ມີຫຍັງອີກຄືກັນ? ກາສເມທານ ມີຄືກັນ. ສິ່ງທີ່ບໍ່ຄືກັນຄືຫຍັງ? ຄາບອນເຕຕາຄລໍຣົວກັບ CFC. ມີໃຜມີຄວາມຮູ້ເລື່ອງຄາບອນເຕຕາຄລໍຣົວກັບ CFC ແດ່? ຄາບອນເຕຕາຄລໍຣົວ ບໍ່ຈື່, ແຕ່ວ່າ CFC ນີ້ແມ່ນສານທີ່ເຮັດຄວາມເຢັນ ຢູ່ໃນແອ ຢູ່ໃນຕູ້ເຢັນ. ສະຫຼຸບຂໍ້ທີ່ຖືກຢູ່ໃນນີ້ກໍຄືຂໍ້ໃດ? ຂໍ້ ຂ ໄຂ່ ຂໍ້ ຂ ໄຂ່. ດຽວຝາກເປັນວຽກບ້ານໄປເບິ່ງຄາບອນເຕຕາຄລໍຣົວວ່າເປັນແນວໃດ. ດຽວເຮົາໄປຕໍ່ຂໍ້ຖັດໄປ. ຂໍ້ຖັດໄປເປັນ ຂໍ້ຖັດໄປເປັນຂໍ້ ຄຳຖາມຂໍ້ທີ 9 ຖາມວ່າ ຈະຕ້ອງໃຊ້ນ້ຳເທົ່າໃດກິໂລກຣາມ, ຈະຕ້ອງໃຊ້ນ້ຳເທົ່າໃດກິໂລກຣາມ ໃນການລະລາຍຢູເຣຍ 30 ກຣາມ ເພື່ອໃຫ້ໄດ້ທາດລະລາຍທີ່ມີຄວາມເຂັ້ມຂຸ້ນ 5 ໂມນຕໍ່ກິໂລກຣາມ. ເຮົາມາເບິ່ງວ່າຂໍ້ມູນໂຈດໃຫ້ຫຍັງມາແດ່. ໜຶ່ງ ໂຈດຕ້ອງການຮູ້ ຮູ້ຫຍັງ? M2 ຮູ້ໃນຫົວໜ່ວຍກິໂລກຣາມອີກ ຕ້ອງການຮູ້. ບາດນີ້ ລະລາຍໃນຢູເຣຍ ຢູເຣຍຄື M1 ເທົ່າກັບ 30 ກຣາມ. ເພື່ອໃຫ້ໄດ້ທາດລະລາຍທີ່ມີຄວາມເຂັ້ມຂຸ້ນ ເຂັ້ມຂຸ້ນເທົ່າໃດ? M ຊື່ໆ ຫຼືວ່າເອີ້ນວ່າຄວາມເຂັ້ມຂຸ້ນເປັນໂມນແລ ໂມນແລຄືໂມນຕໍ່ກິໂລກຣາມຫັ້ນ ເທົ່າ 5 ໂມນ ແມ່ນບໍ່? ຕໍ່ກິໂລກຣາມ. ໃນນີ້ເຮົາຕ້ອງຮູ້ມວນສານໂມເລກຸນຂອງຢູເຣຍ. ມວນສານໂມເລກຸນຂອງຢູເຣຍເທົ່າເທົ່າໃດ? 14 15 16 16 ຄູນ 2 ບວກ 16 ຕ້ອງເປັນ 16 ຄູນ 3 ແລ້ວລົບ 2 ແມ່ນບໍ່? ບໍ່ຖືກ 14 15 16 16 ຄູນ ຕ້ອງເປັນ 16 ຄູນ 4 ແລ້ວລົບ 2 ໂອ້ຍ ດຽວແປັບໜຶ່ງ ໄລ່ຈັ່ງຊີ້ມັນບໍ່ອອກນີ້ 10 ຫຍັງ? 16 ບວກ 16 ບວກ 16 ແລ້ວບວກ 12 ບໍ່ແມ່ນລົບ 2 ຕ້ອງເປັນລົບ 4 ມັນຈຶ່ງຈະຖືກ. ເປັນເທົ່າໃດນີ້? ມວນສານໂມເລກຸນຂອງຢູເຣຍເທົ່າ 60 ກຣາມຕໍ່ໂມນ. ຈາກສູດ ມາເບິ່ງຈາກສູດ ຢູ່ໃນນີ້ມັນເວົ້າເລື່ອງຄວາມເຂັ້ມຂຸ້ນເປັນໂມນຕໍ່ກິໂລກຣາມແມ່ນບໍ່? ຍັງຈື່ສູດໄດ້ບໍ່? N ເທົ່າເທົ່າໃດ? M ຄູນ M2 ສ່ວນໃຫ້ 1000 ແມ່ນບໍ່? 1000 ນີ້ມີໄວ້ຕັດຫົວໜ່ວຍ. ຕັດຫົວໜ່ວຍຫຍັງ? ຕັດຫົວໜ່ວຍທາດຜ່ານລະລາຍ ກໍຄືນ້ຳນັ້ນເອງ. ຖ້າເຮົາຈະໃສ່ 1000 ຂໍ້ມູນຄຳຕອບທີ່ອອກມັນຈະຕ້ອງມີຫົວໜ່ວຍເປັນກຣາມ. ໃນນີ້ຈຶ່ງບໍ່ໃສ່ສ່ວນ 1000 ອາດຈະໃສ່ເປັນ N ເທົ່າ M ຄູນ M2 M ຄູນ M2. ບັດນີ້ຢູ່ໃນນີ້ບໍ່ໄດ້ມີ N ບໍ່ໄດ້ມີໂມນ ດັ່ງນັ້ນເຮົາຈະປ່ຽນໂມນເປັນຫຍັງ? M1 ສ່ວນ M ໃຫຍ່ເທົ່າ M ຄູນໃຫ້ M2. ສິ່ງທີ່ເຮົາຕ້ອງການຄືຫຍັງ? ຄືຫຍັງ? M2 ແມ່ນບໍ່? ຄວາມເຂັ້ມ ມວນສານຂອງນ້ຳ M2 ຈະເທົ່າກັບ M ຫຍັງ? M1 ສ່ວນໃຫ້ມວນສານໂມເລກຸນຄູນດ້ວຍຄວາມເຂັ້ມຂຸ້ນ. ດັ່ງນັ້ນ ແທນຄ່າຈະໄດ້ M2 ເທົ່າກັບ 30 ກຣາມ ສ່ວນໃຫ້ມວນສານໂມເລກຸນຄື 60 ກຣາມຕໍ່ໂມນ ແລ້ວຄູນດ້ວຍ M ນັ້ນກໍຄື 5 ນັ້ນເອງ ເທົ່າກັບ 30 ສ່ວນໃຫ້ 6 5 30 ອອກເທົ່າໃດ? 3 ຫານ 30 0.1 ບໍ່? 0.1 ແມ່ນບໍ່? ກິໂລກຣາມ 0.1 ກິໂລກຣາມ. ຖ້າເຮົາບໍ່ໃສ່ ຖ້າເຮົາໃສ່ສ່ວນພັນ ມັນກໍຈະອອກ 100 ກຣາມ. ອັນນີ້ຕ້ອງເປັນ M2 ເທົ່າ 0.1 ກິໂລກຣາມ. ຄຳຕອບທີ່ຖືກຕ້ອງຄວນເປັນຂໍ້ໃດ? ຂໍ້ ກ ໄກ່ ເຫັນບໍ່? ເຮົາໄປຂໍ້ຖັດໄປ. Cancel. ມາເບິ່ງຂໍ້ທີ 10 ທາດລະລາຍໃດລູກນີ້ບໍ່ແມ່ນທາດວິເຄາະໄຟຟ້າ? ທາດວິເຄາະໄຟຟ້າຕ້ອງເປັນຈັ່ງໃດ? ທາດວິເຄາະໄຟຟ້າຕ້ອງລະລາຍໃນນ້ຳແລ້ວແຕກຕົວເປັນອີອົງ ແມ່ນບໍ່? ຂໍ້ໃດບໍ່ແມ່ນ? ອັນນີ້ເຄິ່ງໆໃຊ້ຄວາມຮູ້ເລື່ອງການແຕກຕົວຂອງທາດວິເຄາະໄຟຟ້າ. ຂໍ້ ງ ງົວ ທາດລະລາຍນ້ຳຕານ. ທຸກຢ່າງໃນນີ້ລະລາຍໃນນ້ຳໄດ້ໝົດແຫຼະ ແຕ່ວ່າມີແຕ່ນ້ຳຕານເທົ່ານັ້ນທີ່ລະລາຍໃນນ້ຳແລ້ວບໍ່ແຕກໂຕເປັນອີອົງ. ດຽວໄປເບິ່ງຂໍ້ຖັດໄປ ຂໍ້ 11 ກຳນົດໃຫ້ສົມຜົນປະຕິກິລິຍາມີຄ່າປະຕິກິລິຍາລຸ່ມນີ້ ພ້ອມຄ່າຄົງທີ່ດຸ່ນດ່ຽງ ມີສົມຜົນທີ 1 2. ບັດນີ້ມາເບິ່ງສິ່ງທີ່ໂຈດຕ້ອງການ ຄ່າຄົງທີ່ K ຂອງສົມຜົນທີ 3 ມີຄ່າເທົ່າໃດ? ອັນນີ້ແມ່ນຫຍັງ? ລັກສະນະຂອງການ ເຂົາເຈົ້າຮ້ອງວ່າຫຍັງ? ລັກສະນະຂອງຄ່າຄົງທີ່ດຸ່ນດ່ຽງ. ສິ່ງທີ່ເຮົາຈະເຮັດເວລາທີ່ໂຈດເປັນແບບນີ້ ຄືເຮົາຈະຕ້ອງເບິ່ງວ່າສົມຜົນທີ່ໂຈດຖາມນີ້ໄດ້ຈາກການເອົາສົມຜົນທີ່ໂຈດໃຫ້ຫັ້ນເຮັດຫຍັງກັນ ເຮັດຫຍັງກັນ. ຕົວທີ 1 ກໍລະນີບວກກັນ ຄ່າ K ຈະຄູນກັນ, ກໍລະນີຫານກັນ ຄ່າ K ຈະລົບກັນ, ກໍລະນີປີ້ນຈະຕ້ອງໃສ່ 1 ສ່ວນ K ເກົ່າ ແລະ ກໍລະນີທີ່ຄູນເລກໃສ່ຈະຕ້ອງຂຶ້ນກຳລັງເລກນັ້ນ. ຕ້ອງຂຶ້ນກຳລັງເລກນັ້ນ. ເຮົາມາເບິ່ງວ່າສົມຜົນທີສາມໄດ້ຈາກການເອົາສົມຜົນທີໜຶ່ງ ແລະ ສອງເຮັດຫຍັງກັນ. ມາເບິ່ງ ໂຄບອນສອງອົກຊິດຍັງຢູ່ຄືເກົ່າ ເຫັນບໍ່? ເປັນທາດຕັ້ງຕົ້ນຄືເກົ່າ. ອີ່ຫຍັງອີກ? ກາສຮີໂດຣເຊນຢູ່ຄືເກົ່າ. ມີຫຍັງອີກ? ໂຄບອນທີ່ເປັນພາວະແຂງຢູ່ຄືເກົ່າ. ອີ່ຫຍັງອີກ? ນ້ຳຢູ່ຄືເກົ່າ. ແລ້ວອີ່ຫຍັງລະທີ່ຫາຍໄປ? ອີ່ຫຍັງທີ່ຫາຍໄປ? ກາບອນ ອັນນີ້ ກາບອນຫຍັງ? ກາບອນດີອົກຊິດກັບກາບອນໂມໂນອົກຊິດ. ແລ້ວເຂົາເອົາສອງອັນນີ້ມາເຮັດຫຍັງກັນ? ຄຳຕອບຄືເອົາສອງອັນລວມກັນ ແມ່ນບໍ່? ເອົາສອງອັນລວມກັນ. ເມື່ອລວມກັນ ທາດທີ່ຄືກັນ ແລ້ວຢູ່ຟາກກົງກັນຂ້າມກັນຈະຂັດກັນ ຈະຂັດກັນ. ສອງຕົວນີ້ ສະແດງວ່າກາບອນດີອົກຊິດກັບກາບອນໂມໂນອົກຊິດຫັ້ນ ຫັກລ້າງກັນອອກໄປ ຫຼື ຂັດກັນອອກໄປ. ດັ່ງນັ້ນ ເຮົາສະຫຼຸບໄດ້ວ່າ ສົມຜົນສາມໄດ້ຈາກການເອົາສົມຜົນໜຶ່ງ ແລະ ສອງຫັ້ນບວກກັນ. ດັ່ງນັ້ນ ຄ່າ K ຈະຕ້ອງຄູນກັນ K3 ເທົ່າ K1 ຄູນ K2 ເທົ່າ 0.137 ຄູນດ້ວຍ 490. ອອກ 67.13. ດັ່ງນັ້ນ ຄຳຕອບທີ່ຖືກຕ້ອງຂອງຂໍ້ 11 ຈຶ່ງເປັນຂໍ້ ຄ ຄວາຍ ນັ້ນເອງ. ຂໍ້ 12 ຄຳຖາມຖາມວ່າ ອາຊິດນິຕິກ ອາຊິດແຮງ 3.15 ກຣາມ ລະລາຍໃນນ້ຳຈົນໄດ້ທາດລະລາຍທີ່ມີບໍລິມາດ 250 ml ທາດລະລາຍນີ້ມີ pH ເທົ່າໃດ? ກຳນົດໃຫ້ຮີໂດຣເຊນມີມວນສານອະຕອມເທົ່າໜຶ່ງ ມີຕົວ Z ເທົ່າ 14 ອົກຊີເຈນເທົ່າ 16 ແລະ ລັອກຂອງສອງເທົ່າ 0.3. ເມື່ອອາຊິດແຮງແມ່ນບໍ່? ອາຊິດແຮງ ຫຼື ອາຊິດແກ້ແຕກໂຕໄດ້ເທົ່າໃດ? 100%. M ຖືກຂອງອາຊິດນິຕິກເທົ່າ 3.15 ກຣາມ ບໍລິມາດເທົ່າ 250 ml ມວນສານໂມເລກຸນຂອງອາຊິດນິຕິກເທົ່າ 63 ກຣາມຕໍ່ໂມນ. ຊອກຫາຫຍັງ? ຊອກຫາ pH ແມ່ນບໍ່? ເທົ່າກັບເທົ່າໃດ? ມາເບິ່ງ pH ເທົ່າກັບເທົ່າໃດ? ສິ່ງແລກທີ່ເຮົາຈະຕ້ອງຮູ້ໃຫ້ໄດ້ເລີຍນັ້ນກໍຄື pH ເທົ່າຫຍັງ? ລົບລັອກຂອງ H3O ບວກ ອີອົງຮີໂດຣນີອອມ ແມ່ນບໍ່? ອີອົງຮີໂດຣນີອອມໃນທີ່ນີ້ມາຈາກໃສ? ມາຈາກຄວາມເຂັ້ມຂຸ້ນຂອງຫຍັງ? ຂອງອາຊິດນິຕິກນັ້ນເອງ ເຊິ່ງເທົ່າກັນ ເພາະວ່າອາຊິດນິຕິກເປັນອາຊິດແຮງ. ດັ່ງນັ້ນ ສິ່ງທີ່ເຮົາຈະຕ້ອງເຮັດກໍຄື ຊອກຫາຄວາມເຂັ້ມຂຸ້ນຂອງຫຍັງ? ຂອງອາຊິດນິຕິກ ຂອງອາຊິດນິຕິກ. M ນ້ອຍສ່ວນ M ໃຫຍ່ເທົ່າ CV ສ່ວນ 1000. C ຈະເທົ່າກັບ M ຄູນດ້ວຍ 1000 ສ່ວນໃຫ້ MV. ເຮົາບໍ່ໃສ່ 1000 ໄດ້ບໍ່? ຄຳຕອບຄືໄດ້ ແຕ່ຕ້ອງປ່ຽນບໍລິມາດນີ້ 250 ml ຫັ້ນເປັນ 0.25 ລິດ ແຕ່ວ່າໃນນີ້ອາຈານໃສ່ກັນແລ້ວກັນ. ແທນຄ່າເຮົາຈະໄດ້ຫຍັງ? 3.15 ຄູນ 1000 ຫານດ້ວຍ 63 ຄູນໃຫ້ 250 ເປັນ 3150 ຫານໃຫ້ 15750. 0.0 0.2 ໂມນຕໍ່ລິດ ຫຼືເວົ້າອີກອັນໜຶ່ງວ່າເທົ່າກັບເທົ່າໃດ? 2 ຄູນ 10 ກຳລັງລົບ 1 ໂມນຕໍ່ລິດນັ້ນເອງ. ດຽວເຮົາໄປແທນຊອກຫາ pH pH ເທົ່າກັບລົບລັອກຂອງຫຍັງ? 2 ຄູນ 10 ກຳລັງລົບ 1 ເທົ່າລົບລັອກຂອງ ຄູນລັອກເຂົ້າແມ່ນບໍ່? ລົບໃຫ້ລົບລັອກຂອງ ລົບ 1 ລັອກຂອງ 10 ຈະເປັນເທົ່າໃດ? ລົບລັອກຂອງ 2 ບວກ 1 ລັອກ 1 ລັອກຂອງ 10 ຈະເທົ່າເທົ່າໃດ? ລົບ 0.3 ບວກ 1 ເທົ່າ 0.7. ດັ່ງນັ້ນ ຄຳຕອບຂອງຂໍ້ນີ້ຈຶ່ງເປັນຂໍ້ ຂ ໄຂ່ນັ້ນເອງ pH ເທົ່າ 0.7. ເບິ່ງຂໍ້ທີ 13 ຂໍ້ທີ 13 ຖາມວ່າ ທາດລະລາຍໜຶ່ງມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເທົ່າ 0.4 ຄູນ 10 ກຳລັງລົບ 10 ໂມນຕໍ່ລິດ ຢູ່ທີ່ 25 ອົງສາເຊສ ມີຄວາມເຂັ້ມຂຸ້ນຂອງ ອາຈານອ່ານຜິດບໍ່ຈັກ. ຂໍ້ 13 ທາດລະລາຍໜຶ່ງມີຄວາມເຂັ້ມຂຸ້ນຂອງອີອົງຮີດຣອກຊິດເທົ່າກັບ 0.4 ຄູນ 10 ກຳລັງລົບ 10 ໂມນຕໍ່ເດຊີແມັດກ້ອນ ຢູ່ 25 ອົງສາເຊ ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເທົ່າໃດ? ເທົ່າໃດ? ຍັງຈື່ໄດ້ບໍ່? ທີ່ 25 ອົງສາເຊ ທີ່ 25 ອົງສາເຊ OH ລົບ ຄູນດ້ວຍ H3O ບວກ ອັນນີ້ຈາກການທົດລອງແມ່ນບໍ່? ມີຄ່າເທົ່າໃດ? 10 ກຳລັງລົບ 14. ຖ້າເຮົາຕ້ອງການຮູ້ວ່າ H3O ບວກມີຄ່າເທົ່າໃດ, ເຮົາພຽງແຕ່ຍ້າຍ OH ລົບໄປເປັນໂຕຫານ ແມ່ນບໍ່? ສຸດທ້າຍເຮົາຈະໄດ້ H3O ບວກ ເທົ່າກັບ 10 ກຳລັງລົບ 14 ສ່ວນໃຫ້ 0.4 ຄູນ 10 ກຳລັງລົບ ລົບຫຍັງ? ລົບ 10 ແມ່ນບໍ່? 1 ສ່ວນ 1 ຫານ 0.4 ອອກເທົ່າໃດ? 1 ຫານ 0.4 ອອກ 2.5 10 ກຳລັງລົບ 14 ຄູ ຫານເລກກຳລັງ ເອົາກຳລັງມາລົບກັນແມ່ນບໍ່? ເປັນລົບ 14 ລົບໃຫ້ລົບ 10 ເປັນລົບ 14 ບວກ 10 ກໍຈະເປັນ 10 ກຳລັງລົບ 4. ຂໍ້ໃດຖືກ? ຂໍ້ ຄ ຄວາຍ ແມ່ນບໍ່? 2.5 ຄູນ 10 ກຳລັງລົບ 4 ໂມນຕໍ່ລິດ. ໄປເບິ່ງຂໍ້ສຸດທ້າຍ ແລະ ທ້າຍສຸດ. ຂໍ້ສຸດທ້າຍ ແລະ ທ້າຍສຸດ. ໂອ້ ວີ ຂໍ້ສຸດທ້າຍ ແລະ ທ້າຍສຸດ ມາເບິ່ງ ໃນການແຍກທອງ 2 ໂບຣໂມ ທີ່ຫຼອມແລ້ວດ້ວຍໄຟຟ້າ, ປະຕິກິລິຍາທີ່ເກີດຂຶ້ນຢູ່ຂົ້ວອາໂນດຂຽນແນວໃດ? ຂຽນແນວໃດ? ເຮົາມາເບິ່ງ ສິ່ງແລກທີ່ເຮົາຈະເຮັດຄືເຮົາຈະແຕ້ມ ເຂົາຈະແຕ້ມຫຍັງ? ເຂົາຈະຮ້ອງແຕ້ມຫຍັງ? ແຕ້ມອ່າງວິເຄາະໄຟຟ້າ. ອ່າງວິເຄາະໄຟຟ້າທີ່ແສນງ່າຍດາຍຂອງອາຈານຄື ຂຽນຂີດລົງມາ ແລ້ວນຳເອົາທາດ ທາດຫຍັງ? ທາດລະລາຍທີ່ຫຼອມແລ້ວຫັ້ນມາແຕກເປັນອີອົງ ຕ້ອງເປັນທອງ 2 ບວກ ແລະຫຍັງ? Br ລົບ ແລ້ວໝາຍຂົ້ວບວກກັບຂົ້ວລົບ. ເຫັນບໍ່? ໂບຣມຈະມາຂົ້ວບວກ, ທອງຈະມາຂົ້ວລົບ. ບັດນີ້ມາເບິ່ງ ເຮົາຈະໝາຍຂົ້ວກາໂຕດອາໂນດແນວໃດ? ຍັງຈື່ໄດ້ບໍ່? ຖ້າເປັນປິ່ນກັນວານິກ ຄືຂົ້ວທີ່ເປັນຂົ້ວ ລົບຈະເປັນຂົ້ວອາໂນດ, ກົງກັນຂ້າມກັນນີ້ ລົບເປັນກາໂຕດ, ບວກເປັນອາໂນດ. ບັດນີ້ມາເບິ່ງວ່າມັນເກີດຫຍັງຂຶ້ນ. ແນ່ນອນວ່າມັນຈະມີປະຕິກິລິຍາເກີດຂຶ້ນສອງອັນ ຄືປະຕິກິລິຍາຫຍັງ? ອອກຊິເດຊັນ ຣີດັກຊັນ ລວມກັນເປັນຫຍັງ? ຣີດັອກ ຫຼື ເຣດຸກ. ບັດນີ້ວິທີທີ່ເຮົາສັງເກດງ່າຍໆເລີຍກໍຄື ໂບຣມ ເຊິ່ງເປັນປະຕິກິລິຍາທີ່ເກີດຢູ່ຂົ້ວອາໂນດ ຈະເປັນຫຍັງ? ໃຫ້ຫຍັງ? ໃຫ້ເອເລັກໂຕນ. ຈື່ງ່າຍໆ ໂຕໃດທີ່ມີລົບຈະເປັນໂຕໃຫ້ເອເລັກໂຕນ, ໂຕໃດທີ່ເປັນບວກຈະເປັນໂຕຮັບເອເລັກໂຕນ. ດັ່ງນັ້ນ ປະຕິກິລິຍາທີ່ເກີດຂຶ້ນຢູ່ຂົ້ວອາໂນດຈຶ່ງຈະເປັນແບບນີ້, ຈຶ່ງຈະເປັນແບບນີ້. ໂບຣມໃຫ້ເອເລັກຕອນແມ່ນບໍ່? ຈະເປັນໂບຣມລົບ AQ ກາຍມາເປັນໂບຣມທີ່ເປັນພາວະເຫຼວ, ພາວະເຫຼວ ໄວ້ສອງນຳ, ໄວ້ສອງນຳເດີນີ້ ແລ້ວບວກໃຫ້ເອເລັກໂຕນ. ໂບຣມສອງແມ່ນບໍ່? ເຮົາຈະຊັ່ງຊາດ້ວຍການຂຽນ ຕ້ອງເປັນ 2 ໂມນຂອງອີອົງໂບຣມ ໂມ ແບບນີ້. ດັ່ງນັ້ນ ຄຳຕອບທີ່ຖືກຕ້ອງຂອງຂໍ້ 14 ກໍຕ້ອງເປັນຂໍ້ໃດ? ຂໍ້ ຂ ໄຂ່ ນັ້ນເອງ. ໝົດໄປສຳລັບບົດເສັງປີ 2020-2021 ທີ່ເປັນບົດເສັງຂອງວິຊາເຄມີ, ເຊິ່ງຢູ່ໃນນີ້ມັນຈະເປັນກຸ່ມວິທະຍາສາດທຳມະຊາດ ຈະມີຢູ່ 40 ຂໍ້ແມ່ນບໍ່? ໃນນີ້ມີເຄມີຢູ່ 14 ຂໍ້ ແລະ ເຫຼືອນັ້ນຈະເປັນຟີຊິກກັບຊີວະ. ຖ້າໃຜທີ່ສົນໃຈວິຊາຟີຊິກ ແມ່ນແນະນຳຮຽນນຳອາຈານສີໂຫ ຄົນໂກ້ ເພາະວ່າລາວສອນດີແຮງ. ອັນນີ້ຄືສະປອຍ ຂາຍຂອງຊ່ວຍກັນ. ຄວາມຈິງລາວກໍບໍ່ໄດ້ສອນເອົາເງິນອີ່ຫຍັງດອກ, ໄປຕິດຕາມລາວຄືລາວມີຫັ້ນນະ. ນັ້ນແຫຼະ ອາຈານກໍໃຫ້ຟຣີຄືກັນ ບໍ່ໄດ້ຄິດອີ່ຫຍັງ. ໃຜຢາກໄດ້ໂຕໃດກໍມາເບິ່ງໄດ້. ສຳລັບມື້ນີ້ເອົາເທົ່ານີ້ກ່ອນ, ບາຍບາຍ.